ມານຳເດ້ພີ່ນ້ອງ ໃຫ້ກຳລັງໃຈ. ເຈົ້າ ເຈົ້າ ເຈົ້າ. ເຈົ້າໄປໃສມື້ນີ້ນະ? ຖາງໄຮ່. ຖາງໄຮ່. ໂອ້ ຫາກໍລົງມາຫ້ອງໃດນີ້ບໍ່? ແມ່ນ. ວິຖີຊາວລາວຊົນເຜົ່າຕຣີເນາະ ພີ່ນ້ອງເອີຍເນາະ ປະມານ 200 ແມັດນະ ພີ່ນ້ອງ ລາວມານີ້ເນາະ ເມື່ອຍແຕ່ຖາງໄຮ່ເນາະ ແຕ່ເຮັດວຽກເຮັດງານ ລາວຕ້ອງໄດ້ມາຫາບນ້ຳ ໜຶ້ງເຂົ້າ ເປົ່າໄຟ ເຮັດຢູ່ເຮັດກິນ. ກໍສະບາຍດີ FC ທຸກຄົນນະ ວິດີໂອນີ້ເຮົາກໍຊິເດີນທາງໄປໝູ່ບ້ານສາວນວນນະ ເຖິງຫ່າງຈາກເທດສະບານເມືອງກະ ເມືອງເຊໂປນກະ 75 ກິໂລນະ ບ້ານກອກ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ ເດີນທາງສາຍດຽວຄືເກົ່າ ມື້ນີ້ກໍໄດ້ເນາະ. ບໍ່ມີຫຍັງຫຼາຍ ໄປຕາມຕິດວິຖີຊີວິດຂອງນ້ອງນະ FC ເພິ່ນຂໍມາຫຼາຍ ພີ່ນ້ອງເອີຍ. ດຽວເຮົາມາຕິດຕາມຮັບຊົມນຳກັນ ຜ່ານກັນຈະ ແຕ່ເມືອງ ເທດສະບານເມືອງເຊໂປນໄປ ກໍຈະຜ່ານຈຸດຊຸມລາດຮອດ ຈຸດຊຸມບາບັງ ຈຸດຊຸມເຈງຕູບ ແລ້ວຈຶ່ງໄປຮອດບ້ານນ້ອງນະ ໃກ້ຊາຍແດນລາວຫວຽດນາມ ພີ່ນ້ອງ. ຂ້າງເສັ້ນທາງໄປນີ້ ເປັນເສັ້ນທາງແດງທຳມະດານະ ເປັນຫີນຂຶ້ນພູລົງເຂົາ ຂຶ້ນພູລົງພູເນາະ ເຮັດໃຫ້ຫຍຸ້ງຍາກການສັນຈອນ ກະພໍໄປມາໄດ້ໃນລະດູແລ້ງ ລະດູຝົນກະບາງບ່ອນກະເສັ້ນທາງຖືກຕັດຂາດ ຫຼືວ່າອາດມີພູມີຫຍັງເຈີນລົງນະ ພີ່ນ້ອງ. ດຽວເຮົາມາຕິດຕາມຊົມນຳກັນເນາະ ລະຫວ່າງການເດີນທາງເພື່ອຈະໄປຮອດບ້ານລາວເປັນຈັ່ງໃດ ພີ່ນ້ອງ. ຊົມວິວທຳມະຊາດ ບັນຍາກາດ ເມື່ອຍແຕ່ເຮັດວຽກເຮັດງານ ພີ່ນ້ອງເອີຍ. ມາຜ່ອນຄາຍ ສູດອາກາດບໍລິສຸດເນາະ ສູດອາກາດບໍລິສຸດໃນລະຫວ່າງທິມທາງ ພີ່ນ້ອງ. ຍາມແລ້ງນີ້ກໍຈະເຕັມໄປດ້ວຍໝອກຄວັນທາງ ພີ່ນ້ອງເອີຍ. ຖ້າລົດກາຍມາເນາະ ກໍບໍ່ຄ່ອຍມີລົດຄົນທ່ຽວດອກ ເສັ້ນທາງນີ້ ພີ່ນ້ອງເອີຍ. ເອົາ ໄປກັນເລີຍເນາະ. ເດີນທາງອອກມາແຕ່ບ້ານກະຕັ້ງແຕ່ເຊົ້າໆນະ 6 ຫຼື 7 ໂມງເຊົ້າ ຈົນເພື່ອຊິມາຮອດເມືອງເຊໂປນກໍປະມານ 11 ໂມງເຄິ່ງ ຫຼື 12 ໂມງ. ເສັ້ນທາງນີ້ແຕ່ບ້ານບ່າວຜູ້ໄທນີ້ ໄລຍະທາງ 180 ກິໂລ. ງົວເຂົາເຈົ້າຫຼາຍຂະໜາດ ພີ່ນ້ອງ. ນີ້ແຫຼະໃນຊົນນະບົດນະ ເຂົາເຈົ້າຖືວ່າເປັນທະນາຄານຂອງບ້ານ ເຂົາເຈົ້າຂາຍ ຫຼືວ່າເອົາໄວ້ໃຊ້ໃນຍາມທີ່ຈຳເປັນເນາະ ເຊັ່ນວ່າງານດອງ ຫຼືວ່າງານບຸນອີ່ຫຍັງຕ່າງໆໄດ້ ພີ່ນ້ອງ. ສ່ວນຫຼາຍມັນບໍ່ຄ່ອຍມີເງິນໃນຊົນນະບົດນະ ແຕ່ກະຢູ່ເຢັນເປັນສຸກ ສະດວກສະບາຍໄດ້ ພີ່ນ້ອງເອີຍ. ໂອ້ ຫຼາຍກະແຊວ ເຈົ້າຂອງລະໄດ້ງົວຫຼາຍເນາະ. ໄປຜູ້ດຽວຄືເກົ່າ ໃນລະຫວ່າງການເດີນທາງກໍຊົມວິວທຳມະຊາດໃນສອງຟາກທາງຈະເຕັມໄປໂດຍ ອ້ອມລ້ອມດ້ວຍພູເຂົານະ. ເສັ້ນທາງກໍເປັນເສັ້ນທາງແດງທຳມະດາ ເປັນເສັ້ນທາງທີ່ປູດ້ວຍໝາກຂີ້ຫີນ ຂີ້ຫີນກະລຸບກຸບກັບນະພີ່ນ້ອງ ເຮັດໃຫ້ການສັນຈອນນີ້ບໍ່ໄວປານໃດນະ. ມັນຈະແພ້ຕີນລົດພີ່ນ້ອງເອີຍ. ວິວທຳມະຊາດໃນສອງຟາກທາງນີ້ ພູເຂົາອ້ອມລ້ອມ ໂອ້ ສຸດຍອດບັນຍາກາດ ມາຊົມອາກາດບໍລິສຸດ ເມື່ອຍແຕ່ເຮັດວຽກເຮັດງານ ໄປຢູ່ບ່ອນອື່ນບ່ອນໄກ ຄິດຮອດບ້ານເກີດ. ດຽວບ່າວວົງຄົນໄທບ້ານພາທ່ຽວຊົມລະຫວ່າງສອງຂ້າງທາງພີ່ນ້ອງ. ເສັ້ນທາງໄປນີ້ກໍແຕ່ເມືອງເຊໂປນໄປຫາບ້ານສາວນວນນີ້ 75 ກິໂລແມັດ ໃຊ້ເວລາຢູ່ 4 ຊົ່ວໂມງເຄິ່ງນະ ປະມານນັ້ນແຫຼະພີ່ນ້ອງ. ຊົມບັນຍາກາດສອງຟາກທາງເຕັມໄປດ້ວຍປ່າກ້ວຍປ່າແຂມຂອງຊາວບ້ານເຂົາເຈົ້າໄດ໋. ພີ່ນ້ອງເອີຍ ກະຫຼາຍອັນຫຼາຍຢ່າງເນາະ. ຍອມຮັບວ່າເຂດນີ້ວິວທຳມະຊາດນີ້ສວຍງາມ ສວຍສົດງົດງາມ. ບັນຍາກາດທີ່ເຕັມໄປດ້ວຍອຸດົມສົມບູນທາງທຳມະຊາດນະ ເຂດຊາຍແດນລາວຫວຽດນາມ ເຮັດໃຫ້ສະພາບຊີວິດການເປັນຢູ່ເຂົາເຈົ້າກໍຫາຢູ່ຫາກິນແບບທຳມະຊາດ. ຫຼາຍຄັ້ງເຕີບແລ້ວນະ ທີ່ເຮົາໄດ້ເດີນທາງໄປ ແຕ່ວ່າໄປຜູ້ດຽວພີ່ນ້ອງ ສາຍດຽວ ບໍ່ມີທີມງານ. ແຕ່ກໍສ່ຽງ ຕ້ອງມີແນວພົກພາກະຈົກກະແຈລົດເນາະ ຫຼືວ່າໝາກສູບ. ວິຖີຊີວິດເຂົາເຈົ້າພີ່ນ້ອງເນາະ ມາແຕ່ໄຮ່ແຕ່ສວນນີ້ ເອົາຟືນມານຳເດ້ພີ່ນ້ອງເອີຍ. ອໍ ມາແຕ່ໄຮ່ເນາະ. ອໍ ລູກກໍໄປນຳ ມາຈາແກ້ວມາ ກິນຂະໜົມ ໃຫ້ກຳລັງໃຈ. ຈັກແກ້ວເຈົ້າເອີຍ. ໄດ້ພິສັງມາກິນນະ? ໄດ້ສັງນະ? ຜັກຫຍັງ? ລາງແນ່ ແນ່ ເພື່ອໄອ້ໄກ່. ຂັດຫົວເຂົ່າ. ເອີ. ໂອ້ ພີ່ນ້ອງເອີຍເນາະ. ໄປເມືອ. ເອີ ຂອບໃຈນະ ພີ່ນ້ອງໃຫ້ກຳລັງໃຈເຂົາໂດຍ ຂອບໃຈຄືກັນ. ຍອມຮັບວ່າເຂດນີ້ເຂົ້າມາ ຕອນນີ້ເຮົາກຳລັງເດີນທາງເຂົ້າສູ່ກາຍນັ້ນນະພີ່ນ້ອງ ກາຍຈຸດຊຸມລາດຫໍ ມາຮອດຈຸດຊຸມຜາບັງແລ້ວນະ ເຮັດໃຫ້ມາແລ້ວເລີ່ມບົດແລ້ວໄດ໋ ເຂດນີ້ໄດ໋ ບົດແດດ ແດດບົດ ສາມມື້ແດດ ແປດມື້ຝົນ ເຂດນີ້ຝົນຕົກຝົນພອຍ. ນີ້ກໍຮອດໝູ່ບ້ານເຂົາເຈົ້າແລ້ວ ເປັນຫຼັງເລັກໆນ້ອຍໆ. ລະດູການນີ້ກໍຍັງມີແຄມຢູ່ກໍເລັກນ້ອຍພີ່ນ້ອງ ແຄມເລີ່ມໃກ້ຊິໝົດແລ້ວນະ. ໄດ໋ພີ່ນ້ອງເອີຍ ຊົມທຳມະຊາດ ບ້ານເຂົາເຈົ້ານີ້ມີນ້ຳລິນນີ້ ບ້ານນີ້ ອໍ ສຸດຍອດພີ່ນ້ອງ ໄດ້ໄຟຟ້າແລ້ວນະ ແຕ່ກະຍັງບໍ່ໄດ້ຄູ່ຫຼັງຄາເຮືອນ ໄດ້ເລັກນ້ອຍພີ່ນ້ອງເອີຍ. ບ້ານເມືອງກໍມີການພັດທະນາ ໃຊ້ນ້ຳລິນຈາກພູເຂົາໄດ້ ບ້ານນີ້ກໍ ເຂົາເຈົ້າຍ່າງແຊວໆຢູ່ ມາແຕ່ໂຮງຮຽນພ້ອມ. ຍັງໄຄແຕ່ວ່າມາເຂດນີ້ບໍ່ຄ່ອຍມີລົດຄົນທ່ຽວປານໃດນະ ພີ່ນ້ອງເອີຍ ຊົນນະບົດເຂດນີ້ໄດ໋. ໂອ້ ມາຮອດບ້ານສະປອງເນາະ. ເດັກນ້ອຍເຂົາເຈົ້າກຳລັງເລີກໂຮງຮຽນພີ່ນ້ອງ ກຳລັງເລີກໂຮງຮຽນນີ້ ແຊວໆ. ເດີນທາງຕໍ່ໄປ ໂຮງຮຽນຕິດກັບພູເຂົາ ສຸດຍອດບັນຍາກາດວິວທີ່ສວຍສົດງົດງາມ ອຸດົມສົມບູນທາງດ້ານທຳມະຊາດທີ່ສຸດເລີຍພີ່ນ້ອງ. ມາເຂດນີ້ປະທັບໃຈຫຼາຍນະ ແນມເປັນບຸນຕາທີ່ໄດ້ເຫັນ. ໂອ້ ເຈີຂີ້ຝຸ່ນບາດນີ້ພີ່ນ້ອງເອີຍ. ລົດເຂົາເຈົ້າໄປກ່ອນທາງໜ້າ ເຫັນໃນຂີ້ຝຸ່ນກຸນກົວ ໝອກຄວັນ ເຕັມໄປດ້ວຍໝອກຄວັນນະເຂດນີ້ພີ່ນ້ອງ ຊົນນະບົດເຂດນີ້ເນາະ. ໝອກຄວັນຫຼາຍ ໝອກຄວັນສຸດທາງເລີຍ. ຕົກແລງໄປນີ້ເພິ່ນເກດໄດ້ນີ້ ເກດໃໝ່ໄດ້ຫຍັງໄຄແດ່ນີ້ທາງນະພີ່ນ້ອງເອີຍ. ກະສະດວກສະບາຍນີ້ ມາຫວ່າງນີ້ ພີ່ນ້ອງເກັບກູ້ລະເບີດນະ ມານີ້ ຊຸມເພິ່ນຈະຢຸດເນາະ ພະນັກງານເພິ່ນຈະຢຸດເດ້. ເປັນງານສ່ຽງທີ່ສຸດ ເຂດນີ້ລະເບີດຫຼາຍພີ່ນ້ອງ. ງານສ່ຽງທີ່ສຸດ ອັນຕະລາຍທີ່ສຸດນະ ແຕ່ເຂົາເຈົ້າກະສູ້ຊົນເພື່ອໃຫ້ມັນໝົດໄປໃນປະເທດລາວເຮົານະ. ລົດຄັນບັກໃຫຍ່ພີ່ນ້ອງເອີຍ ມີສາຍແມ່ນ້ຳເດ້ບ້ານນີ້ ເຂດນີ້ເປັນຫາບພຽງເນາະ ສາມາດ ໂອ້ ທາງຍາກອີ່ຫຼີພີ່ນ້ອງ ວ່ານີ້ເປັນຂີ້ຝຸ່ນ. ເຂົາເຈົ້າເອົານ້ຳໄປແປງທາງແລ້ວນີ້ ໂປ້ມເອົານ້ຳພີ່ນ້ອງ ນ້ຳໃສເຢັນໄຫຼຕະຫຼອດປີເລີຍວ່ານີ້ພີ່ນ້ອງເອີຍ. ມາຫາກ່ອນນະເລິກໆ ມື້ນີ້ບໍ່ເລິກປານໃດແລ້ວ ໃສເຢັນ ຊາວບ້ານເຂົາເຈົ້າລົງມາອາບແຕ່ນີ້ໄດ້ຄ່ຳມານະ. ຍາວຕໍ່ພີ່ນ້ອງ. ນີ້ຮອດເຂດຈຸດຊຸມຜາບັງແລ້ວພີ່ນ້ອງເອີຍ ຮອດຜາບັງແລ້ວກະ ກາຍໄປກະ 20 ປາຍກິໂລນະ 20 ປາຍ ຫຼື 30 ກິໂລ. ນີ້ເປັນຂົວຈົມ ພາຍໃນບ້ານຈຸດຊຸມຜາບັງເນາະ ປັດກະດໍ ນີ້ທຳມະຊາດເຂດນີ້ ມາຊ່ວງນີ້ເລີ່ມແດດແລ້ວ ເດືອນ 3 ເດືອນ 4 ພີ່ນ້ອງ. ເລີ່ມແດດແລ້ວ ນີ້ແຫຼະທຳມະຊາດທີ່ເຮົາບໍ່ສາມາດສ້າງຂຶ້ນໄດ້ ນັ້ນກໍຄືພູເຂົາ ວິວງາມໆ ພີ່ນ້ອງເອີຍ. ຊາວບ້ານເຂົາເຈົ້າອອກຫາຢູ່ຫາກິນ ໄປຫາຊ່ອນອະນວກ ສະວິງນະ ເຂົາເອີ້ນອະນວກພີ່ນ້ອງ. ນີ້ແຫຼະເນາະ ໃນບັນຍາກາດທີ່ຊົນນະບົດ ແບບນີ້ແຫຼະພີ່ນ້ອງເອີຍ. ມັນປະທັບໃຈຫຼາຍນະ ທີ່ເຮົາໄດ້ເດີນທາງໄກໆແບບນີ້. ຊາວບ້ານເຂົາເຈົ້າກຳລັງເອາະຫາຢູ່ຫາກິນນີ້ ປ້າ ໄປຫາຊ່ອນແຖວຫ້ວຍ ແຖວແມ່ນ້ຳລຳເຊນີ້ພີ່ນ້ອງ. ບັນຍາກາດເຂົາເຈົ້າໄປຫາຢູ່ຫາກິນພີ່ນ້ອງ. ໄປໄຮ່ບໍ່? ເອີ ໄປຈີ່ສານ. ເອີຍ ພີ່ນ້ອງ ເຊີກະຍັງເນາະ. ເຊີກະຍັງ. ເອີຍ ນ້ອງເອີຍ ໄປຫາສານຂາຍຊ່ອຍ. ຫາສານໃສ່ດອງ. ໂດຍ. ແກງຊີ້ນງົວເນາະ. ໂດຍ. ນີ້ບັນຍາກາດໃນຊົນນະບົດພີ່ນ້ອງ. ເຈົ້າໄປຫາຢູ່ຫາກິນຕາມທຳມະຊາດເນາະ. ມາຮອດບ້ານສາວນວນແລ້ວນະພີ່ນ້ອງ, ຂ້າມເຊມາເລີຍມື້ນີ້. ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງໃຫ້ຊົມຫຼາຍຄັ້ງແລ້ວນະ ຫວ່າງນັ້ນ. ດຽວເຮົາເຂົ້າບ້ານເຂົາເລີຍນະ. ນີ້ແຫຼະຄືໝູ່ບ້ານເຂົາເຈົ້າເນາະ. ມື້ນີ້ມາ ມື້ນີ້ແດດໄດ໋ພີ່ນ້ອງ. ງຽບສະຫງົບພີ່ນ້ອງເອີຍ. ໄປພີ່ນ້ອງ ຕິດກັບເສັ້ນທາງລອງບາງບ້ານກໍໄດ້ເນາະ. ແຕ່ລະຄຸ້ມເຮືອນແບບຊົງດັ້ງເດີມແຕ່ກີ້ເນາະ. ເລີ່ມແລ້ວ ແຄມເຮົາກໍເລີ່ມໝົດແລ້ວນະ. ລະດູການແຄມນີ້ໃກ້ຊິໝົດແລ້ວພີ່ນ້ອງ. ເຂົາກຳລັງກະກຽມໃນແປງເຮືອນນີ້. ບັດຊວນ ໂອ້ ມື້ນີ້ບໍ່ໄດ້ຂຶ້ນປ່າບໍ່? ພັກຜ່ອນເມື່ອຍ. ລະດູການແຄມໃກ້ໝົດແລ້ວເນາະ, ຄືບໍ່ສະຫຼັງເຫັນເຂົາຕາກແຄມເນາະ. ຈ້າ ມັນແກ່ແລ້ວ. ແກ່ແລ້ວເຂົາບໍ່ຊື້ເນາະ. ບໍ່ຊື້ ເປັນດອກ. ເຂົາ ເປັນດອກເຂົາຊື້ ເປັນຢູ່ຫຼັງໆແລ້ວ. ຄັນເປັນດອກ ດອກມັນແກ່ແລ້ວເຂົາບໍ່ຢາກຊື້ເລີຍເນາະ. ຢາກຊື້ ໂອ້ ຜູ້ກໍຍັງຢູ່ນະ ຢູ່ໃນສວນ ຂຶ້ນພໍຫຼາຍ. ໂດຍ. ພີ່ນ້ອງເອີຍ ຖ້າແຄມແກ່ແລ້ວເຂົາເລີ່ມຢາກຊື້ເລີຍເນາະ. ຊົນນະບົດເຂດນີ້ ມາມື້ນີ້ກໍໄຄແຕ່ມັນແດດເດ້ ແດດແລ້ວອາກາດໂລ່ງ ບໍ່ໜາວປານໃດແລ້ວພີ່ນ້ອງເນາະ. ເຫັນສະພາບເຮືອນຊານຫຼັງແປເຂົາເຈົ້າ ຍັງຊົງດັ້ງເດີມເນາະ ເກົ່າແກ່ ໃຫ້ໄດ້ເບິ່ງໄດ້ຊົມຢູ່ພີ່ນ້ອງ. ວິຖີຊາວບ້ານເຂົາເຈົ້າເນາະ ແຄມກໍເລີ່ມໝົດໄປແລ້ວ ຍັງຕຳເຂົ້າຢູ່ເດ້ບາງເຮືອນພີ່ນ້ອງເອີຍ. ມື້ນີ້ແດດດີມື້ນີ້ ສັງເກດເບິ່ງເນາະ. ດຽວມັນກໍຄ່ຳພີ່ນ້ອງເອີຍ. ໂອ້ ສັງເກດເບິ່ງຝາເຮືອນເຂົາເຈົ້າເນາະ ແລ້ວກະເຮັດດ້ວຍໄມ້ໝົດເລີຍພີ່ນ້ອງ. ຫຼັງຄາກໍຍັງເປັນມຸງດ້ວຍໄມ້ຢູ່ເລີຍ ປະສົມກັບສັງກະສີເນາະພີ່ນ້ອງເນາະ. ຢູ່ແບບລຽບງ່າຍ ສວນມາໂທມາແຕງເຂົາເຈົ້າ. ບໍ່ມີການຊື້ຂາຍຫຍັງເນາະ ບໍ່ມີຕະຫຼາດຕະຫຼີ ສະບາຍເນາະ. ຄົງຊິເຂົ້າບູຮານ ມື້ເຊົ້າຈະໄດ້ຍິນສຽງຕຶ້ມ ຕຶ້ມ ຕຶ້ມແລ້ວນີ້ ເຂົາຕຳເຂົ້າພີ່ນ້ອງ ເຂົາຕຳເຂົ້າເນາະ. ໂອ້ ມຸງດ້ວຍໄມ້ພຸງໄມ້ພາງເລີຍໂຕນີ້. ພີ່ນ້ອງ ສະບາຍໄປອີກແບບເນາະ. ແຕ່ເຂົາເຈົ້າດຸໝັ່ນ ໄປສັງເກດເບິ່ງເດີ່ນບ້ານຊ່ອງຂອງເຈົ້າຂອງເຂົາເນາະ ປັດເກັ່ງ ສະອາດງາມຫູງາມຕາ. ດຽວບົດດຽວແດດ ແຕ່ລະມື້ບໍ່ຄືກັນ ເຂດນີ້ເນາະ. ເຮືອນເຂົາເຈົ້ານີ້ຕິດໆກັນເລີຍວ່າງນີ້ ຈຸມເຈແຖວນີ້. ເບິ່ງແລ້ວກໍມີຄວາມພາກພູມໃຈເນາະ ແລ້ວກໍມີຄວາມສຸກອີກແບບ. ສະບາຍໄປແນວໜຶ່ງເດ້ພີ່ນ້ອງ ແຖວນີ້ກໍເນາະ. ຖ້າໄດ້ມາເບິ່ງມາຊົມ ໄດ້ມາສຳຜັດວິຖີຊີວິດເຂົາເຈົ້າ. ຊ່ວງນີ້ເຂົາເຈົ້າບໍ່ທັນໄດ້ມາແຕ່ໄຮ່ແຕ່ສວນໃດ ໃນບັນຍາກາດຊ່ຳນີ້ເນາະ. ເຂົາເຈົ້າໄປໄຮ່ພີ່ນ້ອງ. ອັນນີ້ເຂົ້າສານສາດເດ້ພີ່ນ້ອງ ໃໝ່ໆເນາະ ບໍ່ຮູ້ເຂົ້າສານຂາຍຫຼືບໍ່ນະ. ສານສາດພີ່ນ້ອງ ຈັກຜືນເທົ່າໃດເນາະ. ໄມ້ເຂົາເຈົ້າກະກຽມເຮັດບ້ານໃໝ່. ເອົ້າ ບັກຫຼາຍໆ ພີ່ນ້ອງເອີຍ. ເຮືອນເຂົາເຈົ້ານີ້ຫຼັງເລັກໆນ້ອຍໆ ເປັນເຮືອນຊານລ້ານເປໝົດເລີຍນີ້. ຢູ່ແບບສະບາຍໆ ບໍ່ມີການດີ້ນລົນ ສະບາຍ. ເຖິງຊິບໍ່ມີເງິນມີຄຳກໍພໍຢູ່ໄດ້ໄປ. ຫຼັກໆຄືການເຮັດໄຮ່ເຮັດສວນເນາະ ເຂດນີ້ພີ່ນ້ອງ. ສັງເກດເບິ່ງເດີ່ນບ້ານເຂົາເຈົ້າເນາະ ຢູ່ແບບ ເຂົາແບບຄືເຂົາປັດເຂົ້າມືເລີຍນະພີ່ນ້ອງ. ດຸໝັ່ນຂະຫຍັນພຽນບ້ານນີ້ເນາະ. ໄດ້ມາສຳຜັດຕົວຈິງກໍຖືວ່າສະດວກເນາະ. ຜູ້ສາວເຂົາເຈົ້າຂຶ້ນເຮືອນຂຶ້ນຊານແລ້ວພີ່ນ້ອງ. ປະຕູເຂົາເຈົ້າແບບເລື່ອນເລີຍນະພີ່ນ້ອງນະ. ລາວຕາກເຂົ້າເດ້ນີ້. ໂອ້ ນີ້ເປັນຄອກສັດ ຄອກແບ້ພີ່ນ້ອງ. ແຄມນີ້ເລີ່ມໃກ້ຊິໝົດແລ້ວ ລະດູການແຄມນີ້ເນາະ. ເຂົາເຈົ້າກໍຫາແຄມຂາຍ ຫາຈາກສິ່ງຂອງຈາກທຳມະຊາດ. ສັງກະສີປະສົມກັບໄມ້ຟາງໄມ້ພຸງເນາະ ເຂົາເຈົ້າມຸງຫຼັງຄອກສັດເຂົາເຈົ້ານະ. ໄດ້ພີ່ນ້ອງ ໂອ້ ຂຶ້ນຢູ່ເທິງພຸ້ນ. ໂອ້ ລາວຊານອີ່ຫຍັງນະພີ່ນ້ອງເອີຍ. ໂອ້ ເຂົາຕາກເຂົ້າໄຮ່ເດ້ນີ້ ຕາກໃສ່ກະດົງນີ້ ໄດ້ປະໂຫຍດພີ່ນ້ອງ. ແຖວບ້ານເຮົາຈະຕາກປູຕາກປາເນາະ ຕາກເຂົ້າ ຕາກເຂົ້າພີ່ນ້ອງ. ຍາມສວາຍໆ ເຂົາເຈົ້າຂຶ້ນໄຮ່ມາແລ້ວ. ຍາມສວາຍໆ ຄ່ຳພຸ້ນແຫຼະເຂົາເຈົ້າມານະ. ຄ່ຳໆ 5 ໂມງພຸ້ນແຫຼະເນາະ. ໂອ້ ເຮືອນຫຼັງນີ້ຢູ່ແຕ່ໂນນພູເຂົາພຸ້ນພີ່ນ້ອງ. ແຕ່ວ່າລົດຈັກ ມໍເຕີໄຊຂຶ້ນມາໄດ້ຢູ່ເດ້ນີ້ ໄຄແນ່. ຍັງເດີນຂຶ້ນມາໄດ້ຢູ່ພີ່ນ້ອງ. ນີ້ແຫຼະຄືບັນຍາກາດທີ່ຊົນນະບົດເນາະ. ມັນເປັນຄຸ້ມໃຜຄຸ້ມມັນເດ້ ສະດວກສະບາຍໄປອີກແບບນະ. ໃຊ້ດົມໄມ້ມາເລີຍພີ່ນ້ອງ ປ່ຽນແຕ່ຫຼັງຄາເນາະ. ຫຼັງຄານີ້ມັນຮົ່ວມັນຫຍັງ ເຂົາກໍເລີ່ມໃຊ້ສັງກະສີເກົ່າຫຍັງຕ່າງໆ. ໂອ້ ສະບາຍດີ. ໂດຍ ຢູ່ດີມີແຮງ. ຊານເຮັດພີເລີນີ້ ຊານໃຊ້ຫຍັງ? ຊານໃຊ້ເປັດນະລູກ. ເອີ ຊານເຊື້ອເປັດ. ເປັດເຄາະມັນ. ເປັດນ້ອຍບໍ່? ເປັດໃຫຍ່. ຢ່າເອົາໄປຂາຍ. ບໍ່ ລ້ຽງ ເຮົາລູກລ້ຽງ. ເອີ ລູກລ້ຽງຊານເລີຍເນາະ. ເອີ ຕາຍແລ້ວ ມັນເພແລ້ວ ເຄາະເກົ່າ. ມັນເພແລ້ວເຄາະເກົ່າ. ລ້ຽງໃໝ່. ຂາຍແຕ່ຊານເປັນເນາະ. ຊານໃຫ້ລູກລາວວ່າພີ່ນ້ອງເອີຍ. ຄ່ຳພຸ້ນແຫຼະ ເຂົາຂຶ້ນໄຮ່ໄປຖາງໄຮ່ແລ້ວຍາມນີ້ເນາະ. ເອີ ໄປຖາງໄຮ່ແລ້ວ. ເອີ ຈັ່ງພໍບໍ່ຊູມີໃຜຢູ່ເຮືອນເນາະ. ບໍ່ມີໃຜຢູ່ເຮືອນນະ. ນີ້ລະວິຖີຊີວິດເຂົາເຈົ້າກໍຄືການຖາງໄຮ່ພີ່ນ້ອງເອີຍ. ຖາງໄຮ່ໝົດ. ຢູ່ຕາມປ່າຕາມດົງ ຫາຢູ່ຫາກິນຕາມທຳມະຊາດເນາະ. ເອີ. ໂອ້ ມື້ວານນີ້ໄປຕັດໄມ້ ມື້ນີ້ມາສານເນາະ. ຕັດເຊົ້ານີ້. ຕັດເຊົ້ານີ້ໂລດນີ້ບໍ່ນີ້? ເອີ. ໂອ້ ເຈົ້ານັ້ນກໍແລ້ວແລ້ວຊັ້ນເນາະ. ແລ້ວ ກະມື້ນີ້ກະຊ່ອງລົງໄປທາງເລາະໄກ່ເດ້. ເອີ ໂອ້ ສະແດງວ່າຄັນຫ້າງສານນີ້ໄດ້ມື້ລະສາມໜ່ວຍສີ່ໜ່ວຍພຸ້ນໄດ໋ນີ້ເນາະ. ຍ່າງຊັ້ນນີ້ເນາະ. ຂາຍຢູ່ໃສລູກເອີຍ ໄດ້ 300 400. ບໍ່ໄດ້ຂາຍບໍ່? ມີແຕ່ສານໃຊ້ເອງເນາະ. ເອີ ບໍ່ໄດ້ຂາຍ. ໂອ້ ສານລະດົບຄືນອີກແລ້ວພີ່ນ້ອງ ລາວເຮັດ ພູມປັນຍາຂອງຊາວບ້ານເນາະ ເຂົາເຈົ້າເຮັດເປັນ. ເປັນອາກາດປ່ຽນແປງ ດຽວບົດດຽວແດດພີ່ນ້ອງ ມັນເປັນເລີຍໆໄດ໋ ເຂດນີ້ເນາະ ເປັນໂນນພູເຂົາ. ແດດມາອີກແລ້ວເນາະ. ດົງເຂົາເຈົ້ານອກຈາກຕາກເຂົ້າແລ້ວກໍເອົາມາໄວ້ຜັດເຂົ້ານີ້ພີ່ນ້ອງ. ເຂົາເຈົ້າສານເອງເລີຍເດ້ ພູມປັນຍາຂອງຊາວບ້ານເລີຍເຂດນີ້ເນາະ ເຂົາເຈົ້າເຮັດເອງເລີຍເດ້. ຢູ່ໃນໂນນພູເຂົາເນາະ ແຕ່ລະ ໝ່ອງແຕ່ລະບ່ອນນີ້ອ້ອມດ້ວຍພູເຂົາອ້ອມລ້ອມ. ຍອມຮັບວ່າວິວທຳມະຊາດນີ້ທີ່ສວຍສົດງົດງາມເດ້. ມາເຂດນີ້ພີ່ນ້ອງ ກໍສະດວກສະບາຍໄປອີກແບບເນາະ. ໃຊ້ຊີວິດແບບລຽບງ່າຍຕາມພູເຂົາ. ພູມປັນຍາຂອງຊາວບ້ານຄືການຫາຂອງປ່າ ເຄື່ອງປ່າຂອງດົງຂາຍພີ່ນ້ອງ. ຫາໄປເລື້ອຍ ຫາຢູ່ຫາກິນແຕ່ລະມື້ແຕ່ລະວັນເນາະ. ຊ່ວງນີ້ກໍຊ່ວງລະດູການຖາງໄຮ່ແລ້ວ ແຂມໃກ້ຊິໝົດແລ້ວນະ ເອົາມາຖາງໄຮ່ຕໍ່. ເຮັດນາບໍ່ໄດ້ເດ້ ມັນເປັນໂນນເຂົາພີ່ນ້ອງ. ເຂົາຍັງຕາກແຂມໄວ້ຢູ່ເດ້ນີ້ພີ່ນ້ອງ ມີແຂມໃຫ້ເບິ່ງຢູ່ເນາະ. ຕໍ່ໄປກໍຊິໝົດລະດູການມານະ ແຂມເນາະ. ຍັງເຫຼືອແຕ່ຖາງໄຮ່ ເຮັດໄຮ່ຕໍ່ອີກ. ເຮືອນຫຼັງເລັກໆນ້ອຍໆນະ ພາໃຫ້ເຮົາໄດ້ເບິ່ງໄດ້ຊົມ. ໃນອະນາຄົດກໍອາດຈະຍັງຍາວນານນະ ເຮົາຈະໄດ້ເບິ່ງເນາະ ຊົນເຜົ່າຕຣີ ຊົນເຜົ່ານີ້ເນາະ. ແຕ່ເຮືອນຫຼັງໃຫຍ່ກໍເລີ່ມມີຂຶ້ນມາແລ້ວພີ່ນ້ອງ. ການຕຳເຂົ້າຕຳນ້ຳກໍຍັງນຳໃຊ້ຢູ່ເນາະ. ສວນມະມ່ວງເຂົາເຈົ້າໄດ໋ນີ້ພີ່ນ້ອງ. ລາວເປັນຫຍັງ ລາວບໍ່ສະບາຍບໍ່ ລາວຄືໄຫ້ລະ? ເອົາ ເອົາຈາແກ້ວນີ້ ຈາແກ້ວ ຢ່າເດີ ໄຫ້ເດີ. ກິນຈາແກ້ວນີ້ກໍແລ້ວເລີຍເນາະ. ເພິ່ນເປັນຫຍັງແມ່ ເພິ່ນຂຶ້ນໄຫ້ ຢ່າໄປໄຫ້ນຳບໍ່? ແມ່ແຫຼະຄືໃນເຈົ້າ. ເພິ່ນເປັນເລີ ເພິ່ນຢ່າໄຫ້. ເປັນຫຍັງຄືໄຫ້? ໂອ້ຍ ພໍໄຫຼ. ແອບເນາະ ຢາກແອບໜ້ອຍໜຶ່ງ. ບັດຊວນ ປ້າ ຜູ້ສາວຂຶ້ນກົກໄມ້ ຜູ້ເກັ່ງແທ້ນີ້ ບໍ່ຢ້ານຕົກບໍ່? ຢ້ານເລີຍ. ຮະ ຂຶ້ນໄປເອົາໄປຊັ່ງມານາຍມາມີ. ພາງມາມີ ພີ່ນ້ອງ ຜູ້ສາວຂຶ້ນໄປເອົາ ເໝືອນຜູ້ບ່າວເຍອະໄປຈັກເນາະ. ນີ້ຫຼາຍແຫຼະ. ບໍ່ໄດ້ໄປໃຊ່ບໍ່ມື້ນີ້? ພັກຜ່ອນ. ໂດຍ ເລີ່ມມ່ວນບໍ່ງານດອງວານນີ້? ມ່ວນ. ຄືບໍ່ໂທຫາກັນແດ່ລະ? ຂ້ອຍລະບໍ່ຈັກ. ກຳລັງໄປໂທຫາອັນ. ຮະ? ສຳຄັນ. ໂອ້ ເກັ່ງເນາະ. ຊື່ນີ້ເລີກກໍລາດນະບໍ່ຫາ? ສາວລີ. ໂອ້ ສາວລີນີ້ເກັ່ງເນາະ. ເຈົ້າກໍເຄີຍຂຶ້ນບໍ່ຕົ້ນໄມ້ນີ້? ສາວລີ ບໍ່ເຄີຍ. ສາວລີມາເກັ່ງອີ່ຫຼີເນາະ. ເຫັນຫ້ອງດຽວກັນບໍ່? ບໍ່. ລາວຫ້ອງນ້ອຍກວ່າ? ມ.2. ມ.2 ພີ່ນ້ອງ. ເອົາມາກິນໝີ່ເນາະ ກິນສົ້ມເນາະ. ມາມີ ຜູ້ສາວຂຶ້ນໄປເອົາມາມີພີ່ນ້ອງ. ບໍ່ເປັນຫຍັງດອກ ບໍ່ຖືກດອກຫົວອ້າຍນະ. ສາວກໍຂຶ້ນເອົາມາມີພີ່ນ້ອງ ເກັ່ງອີ່ຫຼີພຸ້ນ ເທິງພຸ້ນນະ. ຕາໄວບໍ່? ບ້ານເຈົ້າເອີ້ນຕາໄວ ຂ້ອຍເອີ້ນ ຕາໄວ. ຕາໄວ. ຮະ? ຕາໄວ. ຕາໄວ. ສາວລີເກັ່ງອີ່ຫຼີເນາະ ຂຶ້ນກົກໄມ້ໄດ້ເສີຍພີ່ນ້ອງ. ລາວຂຶ້ນໄປເອົາພຸ້ນເນາະ. ໂອ້ໂຫ ຜູ້ບ່າວຂຶ້ນແລ້ວນະ. ຜູ້ບ່າວລາວຫ່ວງເລີຍພີ່ນ້ອງ. ໂຢເລີຍ ໂຢອັດມືຄລິບໄດ້. ເຈົ້າຕະຫຼາດນີ້ຄືເຕີນຳປະຍິນເຈົ້າ. ເຫັນຫ້ອງດຽວກັນເບິດບໍ່ນີ້? ບໍ່. ເຈົ້າຫ້ອງເລີຍຊະ? ຂ້ອຍຫ້ອງ ມ.4. ມ.4 ແລ້ວ. ເອົາ ເຈົ້າຄືຮຽນເກັ່ງແທ້ເນາະ. ຂ້ອຍບໍ່ໄດ້ຮຽນຢູ່ບ້ານເດ້. ຮຽນຢູ່ ສະຫວັນ. ຮຽນຢູ່ສະຫວັນພຸ້ນ. ເຈົ້າພັກໂຮງຮຽນບໍ່ ເຈົ້າມານີ້? ບໍ່ໄດ້ພັກ ຂ້ອຍພັກເອງ. ພັກເອງ. ໂອ້ ເກັ່ງອີ່ຫຼີຜູ້ສາວ ສາວລີນີ້ເນາະ. ໄປແລ້ວບັດນີ້ເນາະ. ຫຼາຍບໍ່? ກິນນຳເດີ. ຫຼາຍບໍ່? ໂອ້ຍ ຢອກໃຫ້ຊື່ເດີ ຜູ້ສາວຄົນງາມ. ກິນເພີເດີ. ນີ້ ຜູ້ນີ້ເກັ່ງໆ ສາວລີນີ້ພີ່ນ້ອງ. ຫຼັງຈາກສາວໆເຂົາລົງມາແລ້ວ ເຂົາກະແປງສົ້ມແປງໝຽງກິນ ພີ່ນ້ອງ ແນວນີ້ແຫຼະເນາະ. ເຮັດໝາກຕ້ຽວ ໝາກຕ້ຽວເຂົາເອີ້ນວ່າ ບ້ານເຮົາເຂົາເອີ້ນວ່າໝາກເຜັດ ໝາກຂິດນະພີ່ນ້ອງ. ເອົາໄປກໍເດີຜູ້ສາວເດີ ຂອບໃຈຫຼາຍເດີ ຂໍແຊບໆເດີ. ຄັນຊິຢູ່ກິນນຳກໍຍັງບໍ່ອີ່ມ ສາວລີເອີຍ. ນ້ຳລິນໄດ້ມາຈາກພູເຂົາເດີພີ່ນ້ອງ ໃສ່ຫົດຜັກຫົດຫຍ້າເຮັດນາ ໄດ້ປະໂຫຍດຫຼາຍຢ່າງເດ້. ບັກງາມໆນີ້ ເຂດນີ້ບໍ່ມີຕະຫຼາດຕະຫຼີເນາະ ເຂົາປູກກິນເອງ ບາງເຮືອນກະໄດ້ປະໂຫຍດສະດວກສະບາຍພີ່ນ້ອງ. ໃສ່ນ້ຳລິນມາຈາກພູເຂົາຫົດເລີຍ. ມັນຈະມີເປັນຈຸດນະ ແຕ່ລະບ້ານເນາະ ເຮັດໃຫ້ສະດວກສະບາຍເດ້. ມັນໄຫຼຕະຫຼອດ 24 ຊົ່ວໂມງເລີຍ ນ້ຳລິນຈາກພູເຂົາເນາະ. ເຮັດນາແຊງເຂົາເຈົ້າງາມໆ ນາແຊງ ໃນບັນຍາກາດຄຶ້ມໆ ອາກາດໜາວເຢັນເດ້ ເຂດນີ້ພີ່ນ້ອງເອີຍເນາະ. ຄືເວົ້າແຫຼະ ບັນຍາກາດເປັນໃຈ ແຖມວິວທຳມະຊາດ ອາກາດບໍລິສຸດ ບໍ່ມີສານເຄມີຫຍັງຕ່າງໆເຂົາໃສ່ ມີແຕ່ຂີ້ແກບນີ້ ເປືອກເຂົ້ານະພີ່ນ້ອງ ຫຸ່ນຄອກຫຍັງເນາະ. ມາແລ້ວປະທັບໃຈນະ. ນີ້ແຫຼະເຮັດໃຫ້ເຖິງຊິໄກໂຮງໝໍເນາະ ແຕ່ມັນກໍສະດວກສະບາຍ ແລ້ວກໍບໍ່ ສ່ວນຫຼາຍເຂົາກິນຜັກກິນຫຍ້າໄປ ບໍ່ມີສານເຄມີຫຍັງຕ່າງໆ ເຮັດໃຫ້ມັນກໍບໍ່ມີໂລກໄພໄຂ້ເຈັບອີ່ຫຍັງພີ່ນ້ອງ ຢູ່ສະດວກສະບາຍໄປອີກຢ່າງເນາະ ໄປອີກແບບໄດ໋. ນ້ຳລິນຕະຫຼອດ 24 ຊົ່ວໂມງເລີຍພີ່ນ້ອງ ເຂົາຕັນພູເຂົາຫ້ອມພູເນາະ ນ້ຳເຮັດໃຫ້ນ້ຳໄຫຼສະທ້ອນນີ້ກໍມາຈົດໆໆ ເຂດນີ້ ເຂົາບໍ່ຄ່ອຍໄດ້ໃຊ້ນ້ຳສ້າງຄືເຮົາ ໄຫຼແບບນີ້ແຫຼະພີ່ນ້ອງ ສະດວກສະບາຍເນາະ. ດອກມະມ່ວງກຳລັງຈໍ່ ໂອ້ ງາມຂະໜາດພີ່ນ້ອງເອີຍເນາະ. ຊົນນະບົດເຂດນີ້ພີ່ນ້ອງເອີຍເນາະ ຍັງນັບຖືວິຖີຊີວິດແບບດັ້ງເດີມເນາະ. ສາວນວນບໍ່ນີ້? ໂອ້ ມາເຫັນພໍດີເລີຍພີ່ນ້ອງ. ຊິໄປໃສນະ? ຕັກນ້ຳ. ເອົາໄປຕັກໃສລະ? ໂອ້ຍ ມາເຫັນພໍດີເລີຍພີ່ນ້ອງເອີຍ ເກືອບບໍ່ທັນແລ້ວເນາະ. ຄ່ອຍຍ່າງດີກວ່າ ຖ່າຍແດ່ວ່າກະ ມາເຫັນວິຖີຊາວລາວພີ່ນ້ອງ. ໂອ້ ລາວໄປຕັກນ້ຳ. ໂອ້ ເຈົ້າໃຊ້ອັນນີ້ເນາະລະ ໄປແຕ່ລະມື້ເຈົ້າໃຊ້ອັນນີ້ເນາະ ກະຕຸກນີ້ເນາະ. ໄປຕັກຄູ່ມື້ບໍ່ນາງ? ຄູ່ມື້. ໂອ້ ມາທັນເຫັນພໍດີເລີຍພີ່ນ້ອງເອີຍ. ນຳສະເໜີເລື່ອງລາວວິຖີຊາວບ້ານມື້ນີ້ ຊາວລາວຊົນນະບົດເນາະ ທີ່ຫ່າງໄກ. ມື້ນີ້ກໍຖືວ່າໂຊກດີໄດ໋ ນຳໃຫ້ເຫັນລາວຈັບເຈີພີ່ນ້ອງເອີຍ. ໄປ ເຈົ້າໄປໃສມື້ນີ້ນະ? ຖາງໄຮ່. ຖາງໄຮ່. ໂອ້ ຫາກໍລົງມາຫ້ອງໃດນີ້ບໍ່? ແມ່ນ. ບໍ່ທັນໜຶ້ງເຂົ້າຕິມື້ນີ້? ໜຶ້ງແລ້ວ. ໜຶ້ງແລ້ວເນາະ. ໂດຍ. ສຸກແລ້ວບໍ່? ສຸກແລ້ວ. ໂອ້ ໄກບໍ່ບ່ອນຕັກນ້ຳນີ້? ກະບໍ່ໄກປານໃດເນາະ. ໜ້າຫັ້ນ. ບໍ່ໄກປານເລີເນາະ. ໂດຍ. ໃສ່ກະຕຸກນີ້ພີ່ນ້ອງເອີຍເນາະ. ຄັນໃສ່ແນວອື່ນເດ້ມັນບໍ່ໄດ້ບໍ່ລະ? ບໍ່ ບໍ່ໄດ້. ມັນຍາກບໍ່? ແມ່ນ. ມັນຍາກລະວ່າພີ່ນ້ອງເອີຍ. ຄັນໃສ່ຄຸນີ້ມັນບໍ່ໄດ້ບໍ່? ມັນຍາກບໍ່? ຍາກ. ມັນແຕກບໍ່? ແມ່ນ ຍາກແບກ. ຍາກຫາບນະມັນ ເຂົາກໍເລີຍໃສ່ກະຕຸກອັນນີ້ ກະຕຸກນ້ຳມັນເຄື່ອງນະ ບໍ່ຮູ້ເຂົາເຈົ້າເອົາມາແຕ່ໃສພີ່ນ້ອງ. ດຽວໄປຮອດແລ້ວຖາມລາວນະ. ນີ້ແຫຼະບັນຍາກາດເສັ້ນທາງນີ້ ລົດໄຖນາໄປໄດ້ຢູ່ນີ້ພີ່ນ້ອງ ລົດໃຫຍ່ໄປບໍ່ໄດ້. ໂອ້ ມີນາແຊງທາງນີ້ແຮງກວ້າງເດ້ ມາຂ້າງນີ້ພີ່ນ້ອງ. ໂອ້ ບັນຍາກາດດີ ມີພູເຂົາພີ່ນ້ອງ. ມາທັນມາເຫັນພໍດີເລີຍພີ່ນ້ອງເອີຍ. ນ້ຳນີ້ຕໍ່ມາແຕ່ພູເຂົາບໍ່ນາງ? ໂດຍ. ໂອ້ ນີ້ລະວິຖີຊາວລາວນຳສະເໜີ ວິຖີຊີວິດຂອງຊາວຊົນນະບົດຜູ້ໜຶ່ງພີ່ນ້ອງ ທີ່ສູ້ຊີວິດມາເຫັນແລ້ວກະມີຄວາມດຸໝັ່ນຂະຫຍັນພຽນນະ. ຖືວ່າດີອົກດີໃຈຫຼາຍໆ ທີ່ໄດ້ມາສຳຜັດວິຖີຊາວລາວຊົນເຜົ່າຕຣີເນາະ. ສາວບໍລິສຸດຜູ້ໜຶ່ງ ເຂດນີ້ນີ້ຖ້າບໍ່ໄດ້ແຕ່ງງານນະ ຈະເປັນສາວບໍລິສຸດນະ ຈະນອນນຳກັນບໍ່ໄດ້ພີ່ນ້ອງ. ມັນເປັນລະບຽບຂອງບ້ານເຂົາເຈົ້ານະ ຖ້າວ່ານອນນຳກັນແລ້ວຈະ ເສຍຄວາຍເສຍເງິນອີ່ສັງກ່ອນນະ ໃຫ້ບ້ານເຂົາເຈົ້າໂດຍລ້າໆ ບໍ່ໄດ້ມີຂໍ້ຜູກມັດອີ່ສັງກັບພໍ່ແມ່ຂອງລາວນະ ເນາະ. ນີ້ແຫຼະບັນຍາກາດໃນຊົນນະບົດພີ່ນ້ອງເອີຍ ເຮົາມາເຫັນກະພາບບັນຍາກາດງາມອີ່ຫຼີເນາະ. ຈະແລ້ວແລ້ວບໍ່ທາງໄຮ່ນະ? ຍັງບໍ່ທັນແລ້ວເລີຍ. ໂດຍ. ຍັງຫຼາຍເນາະ ໃຜເດ້ຊິມາຖາງຊ່ອຍພີ່ນ້ອງເອີຍ. ຈ້າງເຂົາກໍໄດ້ບໍ່ ຄັນມີເງິນນະ? ໄດ້ ໄດ້ຄືກັນເນາະ. ກະວ່າເທົ່າໃດໝົດແລ້ວນະ? ໄດ້ ເຂົາເອົາວັນລະແສນ ວັນລະ 150,000. ວັນລະແສນ ວັນລະ 150,000 ເນາະ. ກໍວັນລະ 150,000 ນະ ເຂົາຊິໄປຢູ່ເນາະ. ໂດຍ. ວັນລະແສນນີ້ເຂົາກໍຍັງອຶດໂດພີ່ນ້ອງ. ສ່ວນຫຼາຍບໍ່ຄ່ອຍໄດ້ຈ້າງບໍ່ ເອົາແຮງກັນບໍ່? ບໍ່ຄ່ອຍຈ້າງ ມີແຕ່ເອົາແຮງ. ພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ. ໂອ້ ນ້ຳນີ້ສະດວກສະບາຍ ຫາແຕ່ວ່າຕໍ່ຂຶ້ນພຸ້ນມັນບໍ່ເຖິງເນາະ ນ້ຳລິນນີ້ເນາະ. ໂດຍ. ເຂົາລົງທຶນໃນບ້ານເອງບໍ່? ໂດຍ. ພີ່ນ້ອງເອີຍເນາະ ປະມານ 200 ແມັດນະພີ່ນ້ອງ ລາວມານີ້ເນາະ ປະມານນັ້ນແຫຼະ ທີ່ເຮົາຍ່າງມານີ້ ໄກເຕີບໄດ໋ພີ່ນ້ອງເອີຍ. ແຕ່ຍອມຮັບວິວທຳມະຊາດບ້ານລາວງາມອີ່ຫຼີ ພາບບັນຍາກາດ ວິວພູເຂົາທີ່ສວຍງາມ ສວຍສົດງົດງາມພີ່ນ້ອງເອີຍ. ໂຊກດີມື້ນີ້ນະ ມາເຫັນລາວພໍດີ ກຳລັງໄປເອົານ້ຳໂລດພີ່ນ້ອງ. ຂຶ້ນມາກໍໄດ້ ເມື່ອຍແຕ່ຖາງໄຮ່ເນາະ ແຕ່ເຮັດວຽກເຮັດງານ ລາວຕ້ອງໄດ້ມາຫາບນ້ຳ ໜຶ້ງເຂົ້າ ເປົ່າໄຟ ເຮັດຢູ່ເຮັດກິນ ສູ່ພໍ່ສູ່ແມ່ ສູ່ພໍ່ສູ່ແມ່ກິນໄດ້ພີ່ນ້ອງ ແຕ່ລະມື້ນັ້ນນີ້ແຫຼະ ວິຖີຊາວລາວ ຕ້ອງໄດ້ເຮັດຄູ່ມື້ເລີຍ. ຄັນມັນໝົດມື້ເຊົ້າກໍລົງມາຫາບຄືກັນບໍ່? ໂດຍ. ໂອ້ຍ ພີ່ນ້ອງ ຫາບຕະຫຼອດ ຫາບຕະຫຼອດເລີຍ ຄັນມັນໝົດນະ. ໂດຍ. ໂອ້ ພີ່ນ້ອງເອີຍເນາະ ເອົາ ຜູ້ໃດຢາກຊັບພອດຊ່ອຍເຫຼືອນ້ອງເນາະ ຄືເຫັນນັ້ນແຫຼະພີ່ນ້ອງເອີຍ ສາວງາມບ້ານປ່າ ຊ້າງເຜືອກໃນປ່າເລິກ ຊ້າງເຜືອກງາມ ມາເຫັນກໍໄດ້ ວິຖີຊາວລາວເນາະ ໄດ້ມາສຳຜັດຕົວຈິງແລ້ວ. ແຕ່ເຄີຍມີຜູ້ບ່າວມາລົມຢູ່ບໍ່? ບໍ່ເຄີຍ. ບໍ່ເຄີຍເລີຍ? ໂດຍ. ເມື່ອຍໆ ແຕ່ປີນເຂົາເນາະ ຢູ່ພູເຂົາພຸ້ນບໍ່? ໃກ້ເຂົາພຸ້ນບໍ່? ແມ່ນ. ໂນ້ນພູພຸ້ນໄຮ່ເຈົ້າເນາະ? ໂດຍ. ຖ້າຜູ້ໃດຢາກມາໂອ້ລົມກໍໄດ້ເນາະ ບໍ່ ຕ່າງປະເທດກໍເນາະ ໄດ້ກັນບໍ່? ໄດ້ເນາະ? ໂດຍ. ແຕ່ວ່າຕ່າງປະເທດນີ້ຕ້ອງໄດ້ແຈ້ງອຳນາດການປົກຄອງບ້ານເດ້ ຖ້າຢາກມາທ່ຽວບ້ານເຮົານີ້ຫຼາຍ. ນີ້ແຫຼະພີ່ນ້ອງ ຫາບຕື້ແຕະຍ່າງບັກໄກໆ. ໄດ້ຈັກຖ້ຽວແລ້ວມື້ນີ້? ຮອດແລ້ວບໍ່ ສາມຖ້ຽວນີ້? ໂດຍ. ໂອ້ ສາມຖ້ຽວ ຖ້ຽວສຸດທ້າຍແລ້ວນີ້ເນາະ? ໂດຍ. ເກືອບບໍ່ທັນເນາະ ເກືອບບໍ່ທັນເຫັນລາວຊ້ຳນະ. ມາມື້ກ່ອນນະ ເຮົາມາ 4 ໂມງປາຍແລ້ວ ມັນຈະບໍ່ເຫັນລາວຫາບນ້ຳໄດ໋ພີ່ນ້ອງ ມັນຈະແລ້ວແຫຼະ ມັນຈະແລ້ວແລ້ວລາວຫາບນະພີ່ນ້ອງ. ລົງມາແລ້ວຕ້ອງຊ່ອຍແມ່ໂລດນະ ລາວຄົນດຸຄົນໝັ່ນແດ່. ຢ່າຫັ້ນກະນ້ອງສາວລາວນະ ນາງຈັງນ້ອງເອັນ ພີ່ນ້ອງເອີຍ. ອັນນີ້ນະເຮືອນພີ່ນ້ອງເຈົ້າບໍ່ນີ້ນະ? ຈອດລົດຈັກນີ້ໄດ໋. ເຮືອນເຈົ້າຢູ່ພຸ້ນເນາະ. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະບັນຍາກາດວິຖີຊາວລາວ ເພື່ອຊິໄດ້ມາເຫັນໄດ້ມາສຳຜັດ ຖືວ່າຄົນພາຍນອກບໍ່ຄ່ອຍໄດ້ເຂົ້າມານະ ບ້ານລາວ ບໍ່ຄ່ອຍໄດ້ເຂົ້າມາເລີຍພີ່ນ້ອງ ເພາະວ່າມັນເຂົ້າໄດ້ແຕ່ໃນລະດູແລ້ງເນາະ. ອ້າຍກໍບັງເອີນມາເຂດນີ້ ເຂົ້າມາທ່ຽວຊົມມື້ນັ້ນຄ່ຳແລ້ວເຫັນເຈົ້າກະ ພີ່ນ້ອງ ເມື່ອຍໆ ອ້າຍມາຕິດຕາມວິຖີຊີວິດລາວອີກພີ່ນ້ອງເອີຍ. ເອົາເຂົ້າໃນບໍ່ໄດ້ພີ່ນ້ອງເອີຍ ເຂົ້າໃນພີ່ນ້ອງເອີຍ ເນາະ. ຮຽບຮ້ອຍເນາະ. ສະບາຍດີແມ່. ໂດຍ ສະບາຍດີ. ນ້ອງເອັນໄປໃສຊະ? ນ້ອງເອັນໂນດເຮືອນ. ຮະ? ລາວບໍ່ໄດ້ຢູ່ບໍ່?